ໄຟ? ໂດຍ. ໂອ້ ເອົາສາຍໄຟແທນເຊືອກ. ໂດຍ. ໂອ້ ຕຽມຫຍັງແດ່ໄປນີ້? ຕຽມນ້ຳ. ນ້ຳ? ໂດຍ. ນ້ຳແລ້ວກໍຫຍັງ? ມີຫຍັງລະ ຈະຕຽມແຕ່ຜ້າປ້ອງກັນຝົນນະ. ເອີ ຜ້າກັນຝົນ. ໂດຍ. ເຂົ້ານີ້ແມ່ນບໍ່ໄດ້ເອົາໄປຢູ່ແລ້ວເນາະ. ນ້ຳນີ້ຢູ່ຫ້ວຍຢູ່ຮ່ອງບໍ່ມີບໍ່ຊະ? ມີຢູ່. ບໍ່ໄດ້ກິນຢູ່ແບບຕາມຫ້ວຍຕາມຮ່ອງບໍ່ ເວລາໄປລ້ຽງງົວ? ກິນຢູ່. ກິນຢູ່. ຍາດພີ່ນ້ອງມາຫຼິ້ນນຳກໍອາຍ ບໍ່ກິນຮອດເຂົ້າອະ. ໂດຍ. ເປັນຫຍັງ ເປັນຫຍັງ? ຈັກແລ້ວ ແບບບາງຄົນບໍ່ຢາກຄົນ. ຮະ? ເພິ່ນບໍ່ຢາກຄົນປານໃດ. ເອີ ບໍ່ມັກຄົນ. ເວລາຍາດພີ່ນ້ອງທັງພໍ່ມາກໍບາງເທື່ອບໍ່ກິນຮອດເຂົ້າແລ້ວ. ໂດຍ. ເອີ ເຮົາອາຍເພິ່ນບໍ່ ຫຼືວ່າຈັ່ງໃດ? ຈັກແຫຼະ ແບບວ່າເຮົາຢ້ານ. ຢ້ານ? ໂດຍ. ຢ້ານຫຍັງນະ? ຢ້ານເຂົາ. ຮະ? ເຂົາມາບ້ານເຮົາແລ້ວແບບເຮັດຕົວແບບໃດກໍຂ້ອຍຢ້ານກັນ. ຢ້ານເນາະ? ໂດຍ. ເອົາ ບັດໄປລ້ຽງງົວບໍ່ຢ້ານບໍ່? ບໍ່. ບໍ່ຢ້ານ. ຢ້ານຢູ່. ຢ້ານ ຢ້ານແບບໃດ? ເອົາ ເວົ້າດູ. ຮະ? ຢ້ານແບບ ຂ້ອຍບໍ່ມັກຄົນແບບວ່າເວົ້າສຽງດັງ ຂ້ອຍຢ້ານແຮງ. ເອີ ຢ້ານຄົນສຽງດັງ. ໂດຍ. ດຽວຊິມີຄົນສຽງດັງກວ່ານີ້ອີກຢູ່. ກໍບອກວ່າບໍ່ຕ້ອງເວົ້າກໍໄດ້ ສຽງດັງຂ້ອຍຢ້ານ. ເອີ. ມາພີ່ນ້ອງເອີຍເນາະ ເປັນຈັ່ງໃດທາງນ້ອງລັງເຮົາ ມື້ນີ້ໄດ້ໄປລ້ຽງງົວແລ້ວບໍ່ພີ່ນ້ອງ ຫຼືວ່າຈັ່ງໃດພີ່ນ້ອງເນາະ? ກະມາມື້ກັບນັ້ນກະບໍ່ທັນມາແຕ່ລ້ຽງງົວພີ່ນ້ອງເອີຍເນາະ. ເປັນຈັ່ງໃດ ກະເຫັນທາງພໍ່ຈັນມາແຈ້ງຂ່າວດີເພິ່ນຢູ່ພີ່ນ້ອງເນາະ ເລື່ອງເຮັດເຮືອນເຮັດຊານ ມື້ໃດວັນໃດເນາະ ທາງພໍ່ຈັນລາວຊິໄດ້ສັ່ງໄມ້ສັ່ງຕອກມາເນາະ. ແຕ່ກະຍັງຊິຂາດຫຼາຍສິ່ງຫຼາຍຢ່າງຢູ່ດອກພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າຍອດນຳບໍ່ຈັນມີເທົ່າໃດແດ່ເນາະ ກະຄືຊິຫຼາຍເຕີບຢູ່ພີ່ນ້ອງເອີຍເນາະ. ເຫັນວ່າຕອນນັ້ນວ່າ 20 ປາຍລ້ານພຸ້ນເນາະ. ເອົາ ກ່ອນອື່ນສະບາຍດີເດີພີ່ນ້ອງເອີຍເນາະ ພົບເຈີກັນມື້ນີ້ກະມາຫາທາງນ້ອງລັງ ເດັກລ້ຽງງົວເນາະ ຕາມປ່າຕາມດົງ ໝຸ່ນກໍໜໍ່ໄມ້ໄປນຳເນາະ. ເປັນຈັ່ງໃດ ທີ່ຫຼັບທີ່ນອນເຮົາຂັງແລ້ວພີ່ນ້ອງເອີຍເນາະ ເອົາຜ້າຂັງແລ້ວ ໂອ້ ເນາະ ຜ້າຂັງຮຽບຮ້ອຍ ເປັນຜ້າສີດຳເນາະ. ໂອ້ ເນາະ ອັນນີ້ກໍເອົາຜ້າຂັງ ໄວ້ຝົນຟ້າຝົນສາດ. ໂອ້ ຕຽມຕັດຕົ້ນມ່ວງລົງແລ້ວພີ່ນ້ອງເອີຍ ໂອ້ ເນາະ. ເອີ ແຕ່ວ່າເຮືອນຊານນີ້ ຖ້າຕັ້ງນີ້ ເພິ່ນຕັ້ງບ່ອນນີ້ເລີຍບໍ່ເນາະ? ຕ້ອງໄດ້ມ້າງຕົວນີ້ກ່ອນເດ້ນີ້ເນາະ. ຕ້ອງມ້າງຕົວນີ້ອີກ ຫາບ່ອນຢູ່ບ່ອນເຊົາຊົ່ວຄາວຢູ່ເດ້ນີ້ເນາະ. ເຮືອນຊານແລ້ວພີ່ນ້ອງເອີຍ. ໄປ ຜູ້ ທັງເຫັນອີຫຼ້າເພິ່ນຊິໄປລ້ຽງງົວແລ້ວບໍ່ພີ່ນ້ອງເອີຍ ເພາະວ່າຊ່ວງນີ້ກະຊິເຂົ້າ 11 ໂມງແລ້ວ ເພິ່ນຊິໄປຈັກໂມງເນາະ? ງົວຄວາຍກຳລັງຊິອອກຈາກຄອກ. ເອີຍເນາະ ເປິເປື້ອນອີ່ຫຼີພີ່ນ້ອງເອີຍ. ພໍດີເກືອບພຽງຫົວເຂົ່າງົວເນາະ. ໂອ້ ສະບາຍດີລະ. ສະບາຍດີ. ເອີຍເນາະ ກຳລັງ ໃກ້ຊິໄປແລ້ວບໍ່ນີ້? ໂດຍ. ຮະ? ໂດຍ ໃກ້ຊິໄປແລ້ວ. ໃກ້ຊິໄປແລ້ວ. ເອີ ອອກຈັກໂມງແຕ່ລະມື້ນີ້? 11. 11 ໂມງ. ໂດຍ. ເອີ ບໍ່ໄດ້ດົນເດ້ນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ໂດຍ. ໂຕໃດງົວເຈົ້າ? ເພິ່ນສອງໂຕພຸ້ນ. ສອງໂຕໃດ ນ້ອຍໃຫຍ່? ພຸ້ນ ໂຕຂາວໆກັບຕຸ້ຍ. ໂຕຂາວໆກັບຕຸ້ຍໆນະ. ໂດຍ. ເອົາງົວເຈົ້ານີ້ສອງໂຕແລ້ວ. ໂດຍ. ໂຕນີ້ນະ ໂຕເທິກນັ້ນໂຕແມ່ບໍ່? ໂຕແມ່ໝົດ. ໂຕແມ່ເບິດ? ໂດຍ. ໂຕແມ່ເບິດສອງໂຕ. ແຕ່ວ່າງົວຢູ່ນີ້ບໍ່ໄດ້ມີງົວເທິກບໍ່? ເອີ ຢູ່ນີ້ບໍ່ມີ ບໍ່ມີງົວເທິກເລີຍ. ໂດຍ. ປາດ ເຊືອກບໍ່ ອັນຜູກອັນນະ? ເຊືອກ. ຮະ? ເຊືອກ. ເຊືອກຫຼືສາຍໄຟ? ສາຍ. ຮະ? ສາຍໄຟ. ສາຍໄຟ? ໂດຍ. ໂອ້ ເອົາສາຍໄຟແທນເຊືອກ. ໂດຍ. ໂອ້ ລຸ້ນເອົາສາຍໄຟຜູກເອົາພີ່ນ້ອງເນາະ. ນີ້ງົວໂຕນີ້ ມັນບໍ່ມີເຊືອກບໍ່? ໂດຍ. ຜູກຊິບໍ່ເວລາໄປລ້ຽງກະ? ເອົາອອກ. ເອົາອອກ. ໄປຊິຜູກ. ອໍ ອັນນີ້ຜູກສະເພາະອັນວ່າຕອນເຂົ້າຄອກບໍ່? ໂດຍ. ເອີ ບາດນີ້ຖ້າເຂົ້າໄປແກ້ນີ້ ເຈົ້າຕ້ອງຍ່າງເຂົ້າໄປແລ້ວນີ້. ໂດຍ. ລຸຍເຂົ້າໄປເລີຍ. ໂດຍ. ປ ວ່າໂຕ ພີ່ນ້ອງເອີຍ ຜູ້ເຂົ້າໄປແກ້ພຸ້ນເນາະ ເປິເປື້ອນ. ອັນນີ້ນີ້ເປັນປຸຍກັກປະຫຍັງເດ້ນີ້ ມັນປະສົມກັບດິນນີ້ ຂີ້ງົວນີ້ເນາະ. ໄປຄືເກົ່າມື້ນີ້ກະ? ໂດຍ. ວານນີ້ກໍໄປຢູ່ບໍ່? ໄປຢູ່. ໄປຄືເກົ່າແຕ່ລະມື້ເນາະ? ໂດຍ. ໄປພໍ້ໝູ່ຢູ່ໃສບັດນີ້ ຫຼັງຈາກເຮົາອອກຈາກເຮືອນແລ້ວນີ້? ໄປພຸ້ນ ໄປຢູ່ປ່າພຸ້ນ. ພໍ້ຢູ່ປ່າແມ່ນບໍ່? ໂດຍ. ຫຼາຍຢູ່ບໍ່? ຫຼາຍຢູ່ ແຕ່ບ້ານອາເລັກນ້ອຍກໍລ້ຽງຢູ່ນີ້ໝົດ. ລ້ຽງຢູ່ບ່ອນດຽວກັນເບິດນີ້? ໂດຍ. ບັດນັ້ນກໍແຍກກັນຢູ່ລະຫວ່າງທາງມາບໍ່? ກຳລັງກະກຽມຊິອອກຄອກ ພີ່ນ້ອງເອີຍເນາະ. ນີ້ກະນີ້ແຫຼະ ນີ້ ອັນອັດໄວ້ ຜູກຈັກໂຕ? ສອງບໍ່? ສາມ. ໃຜ ໂຕໃດແດ່? ພຸ້ນ ໂຕນີ້ ໂຕພຸ້ນ ໂຕນີ້ ໂຕນີ້ ໂຕນັ້ນ. ໂດຍ. ບໍ່ໄດ້ຜູກສາມ ຜູກສາມ. ໂດຍ. ເວົ້າງ່າຍ ສາມໂຕນີ້ນະ ໂຕພາໄປນະເນາະ. ໂດຍ. ກໍເລີຍຜູກໄວ້ ຢ້ານມັນໝຸ່ນລົງພຸ້ນເນາະ. ໂດຍ. ແຕ່ວ່າຈຸນີ້ມັນບໍ່ມີໝູ່ໄປ ມັນບໍ່ໄປນີ້. ແຕ່ວ່າເຊືອກຜູກເພິ່ນນີ້ເອົາໃຊ້ອັນວ່າສາຍອັນນີ້ ສາຍອິນເຕີເນັດນີ້ ພີ່ນ້ອງເອີຍເນາະ ລົງມາຜູກໃສ່ເລີຍ. ລຸ້ນເອົາຕົວນີ້ຜູກໃສ່ເລີຍລະວ່າ ມັນຈັ່ງແຂງແຮງ ຈັ່ງບໍ່ຂາດເນາະ. ໂດຍ. ຕຽມຊຸດຊິໄປເດ້ນີ້ເນາະ. ຕຽມຫຍັງແດ່ໄປນີ້? ຕຽມນ້ຳ. ນ້ຳ. ໂດຍ. ນ້ຳແລ້ວກໍຫຍັງ? ມີຫຍັງລະ ຈະຕຽມແຕ່ຜ້າປ້ອງກັນຝົນນະ. ຜ້າກັນຝົນ. ໂດຍ. ເຂົ້ານີ້ແມ່ນບໍ່ໄດ້ເອົາໄປຢູ່ແລ້ວເນາະ. ນ້ຳນີ້ຢູ່ຫ້ວຍຢູ່ຮ່ອງບໍ່ມີບໍ່ຊະ? ມີຢູ່. ບໍ່ໄດ້ຫາ ບໍ່ໄດ້ກິນຢູ່ແບບຕາມຫ້ວຍຕາມຮ່ອງບໍ່ ເວລາໄປລ້ຽງງົວ? ກິນຢູ່. ກິນຢູ່. ໂດຍ. ແຕ່ວ່າເອົາໄປນຳເນາະ. ໂດຍ. ຖືກຊ່ວງບ່ອນໃດມັນບໍ່ມີເນາະ. ໂດຍ. ເນາະ ທາງນ້ອງເພິ່ນກຳລັງຊິໄປລ້ຽງງົວລ້ຽງຄວາຍເນາະ ເນາະ. ມັນນອນກໍນອນບໍ່ໄດ້ເນາະ ງົວກໍເນາະ ນອນເປັນຂີ້ຕົມຕິດແບບນີ້ພີ່ນ້ອງເອີຍ. ຖືວ່າ ອຸ້ຍ ລຳບາກ ງົວກໍໄດ້ ມັນຂີ້ຕົມຫຼາຍເດ້ ຢືນໝົດຄືນໄດ໋ນີ້ບາງໂຕເນາະ. ໂຕນີ້ທົນບໍ່ໄຫວກໍນອນ ນອນກໍນອນບໍ່ໄດ້ ເພາະວ່າມັນເປັນຂີ້ຕົມເດ້. ມັນຄືວ່າຄ້ອຍຢູ່ ບັດຄືວ່າຂີ້ຕົມຜະລຶກແທ້ເນາະ. ມັນຄືບໍ່ອັນນ່າ ມີບ່ອນທີ່ວ່າແຫ້ງແດ່ ມັນຢຽບແບບໄປຢຽບມາບໍ່ເນາະ ມັນເລີຍອັນນັ້ນໂພດ ເປັນຂີ້ຕົມ. ກິນເຂົ້າແລ້ວບໍ່ກ່ອນຊິໄປ? ຍັງ. ຮະ? ຍັງ. ເອົ້າ ກິນແຕ່ເຂົ້າເຊົ້າ. ໄປເລີຍບໍ່? ບໍ່ກິນບໍ່ບັດ? ກິນຢູ່ ແຕ່ວ່າຍັງບໍ່ຮອດເວລາ. ຢ້ານວ່າກິນເຂົ້າແລ້ວຈັ່ງໄປກ່ອນ ມັນຊິທ່ຽງນະ. ຍັງ. ຍັງອີກ? ໂດຍ. ກັບມາ 4 ໂມງ 5 ໂມງພຸ້ນຕິ? 4 ໂມງ ປະມານ 5 ໂມງເຄິ່ງ. ມື້ນັ້ນວ່າມາ ບໍ່ເຫັນມື້ນະເນາະ ມື້ເມືອນະ ຍັງບໍ່ທັນມາ ຈົນຊິ 5 ໂມງມື້ນະ ຍັງບໍ່ເຫັນມາຢູ່ ກໍເລີຍອອກເມືອກ່ອນ. ເນາະ ໄປ ເມືອອັນ ເບິ່ງທາງບ່ອນຫຼັບບ່ອນນອນເນາະ ອີກກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດທາງນີ້ ຈັກໜ້ອຍກ່ອນງົວ. ຝົນຕົກ ປຽກຄືເກົ່າເນາະ. ໄປ ຍ່າງກ່ອນ ຮ້ອນເດ້ພີ່ນ້ອງເອີຍ ອົບເອົ້າແດ່ເນາະ. ໂອ້ ບັງໜ້າເຮືອນ ແປນແລ້ວທາງນີ້ເນາະ ບັງໜ້າເຮືອນ. ນີ້ ອຸປະກອນຫາຢູ່ຫາກິນເດ້ນີ້ເນາະ ຫາຊ້ອນ. ຊິໄປໃສເຈົ້ານັ້ນ? ໄປໃສ? ເຊຍຫຍ້ານີ້ ເຊຍຫຍ້ານີ້ບໍ່? ໂດຍ. ໄປເຊົ້າກໍໄປຫາໜໍ່ໄມ້ ຫາໜໍ່ໄມ້ມາແລ້ວ. ຍັງບໍ່ທັນຕົກເຫັນໜໍ່ໄມ້ນີ້. ຫັ້ນບໍ່? ໂດຍ. ໄປກັບໃຜ? ໄປຜູ້ດຽວເຮົານີ້ ໄປກັບນຳໝູ່. ເຈົ້າກໍໄປຫາຄືກັນເຊົ້ານີ້? ໂດຍ. ໄດ້ຈັກຖົງເຈົ້າ? ໄດ້ສາມ ສາມຖົງ. ໂດຍ. ເຮົາກໍຊອກ. ຕອນເຊົ້າມານີ້ຕ້ອງໄປຫາໜໍ່ໄມ້ກ່ອນ ໂດຍ ກ່ອນຊິອອກໄປລ້ຽງງົວນະ. ໂດຍ. ບໍ່ເມື່ອຍບໍ່? ຄືເມື່ອຍເອີຍ ພໍ່ກໍຍັງໂຊອີກ ໃຜຊິປ່ຽນ. ເອົາ ພໍ່ໂຊບໍ່ເຈົ້າປີນີ້? ພໍ່ໂຊ. ເຮັດວຽກກໍເມື່ອຍ ເຮັດໜ້ອຍດຽວກໍເມື່ອຍ. ຈ່ອຍນຳເນາະ. ໂດຍ. ແຕ່ລະມື້ນີ້ຕ້ອງໄປຫາໜໍ່ໄມ້ກ່ອນ. ໂດຍ. ໄປຫາໜໍ່ໄມ້ແຕ່ເຊົ້ານີ້ຈັກໂມງເຈົ້າໄປ? ເພິ່ນໄປປະມານ 6 ໂມງ. 6 ໂມງ. ໂດຍ. ກັບມາເດ? ກັບມາ 7 ໂມງ 8 ໂມງປະມານນີ້. ກັບມາແລ້ວກໍຫຼັງຈາກກິນເຂົ້າກິນຫຍັງແລ້ວ ຈັ່ງຊິໄປລ້ຽງງົວຕໍ່. ໂດຍ. ເອີ ເນາະ ກໍເມື່ອຍເດ້ນີ້ເນາະ. ທັງໄປລ້ຽງງົວ ທັງອັນນ່າ ຫາໜໍ່ໄມ້ ຫາໜໍ່ໄມ້ຮອບເຊົ້າເນາະ ຫາມາຫ້ອຍມາຫັ້ນແຫຼະ ແລ້ວກໍກັບມາ ກັບມາໄປລ້ຽງງົວຕໍ່. ກິນເຂົ້າກິນນ້ຳ. ໃສຊະ ອ້າຍບໍ່ໄປປ່ຽນບໍ່ຊະ? ບໍ່ ອ້າຍພັກມື້ນີ້. ອ້າຍພັກ. ໂດຍ. ຢ້ານວ່າຈະປ່ຽນກັນເນາະ. ບໍ່. ເອີ ໂດຍ. ພັກຊິຕັດໄມ້ນີ້. ຕັດມື້ນີ້ບໍ່ນີ້ນະ? ເອີ ຕັດມື້ນີ້. ເອີ ຕັດມື້ເຊົ້ານີ້ເລີຍ. ໂດຍ. ບໍ່ຕັດເບິດຕົ້ນເລີຍບໍ່? ຍັງຊິຕັດເບິດຕົ້ນຢູ່ບໍ່ນີ້? ຍັງຊິຕັດຢູ່ໄດ໋ເນາະ. ຕັດ. ເອີ ເອົາອັນຈັກຕັດເນາະ. ເອີ ຖ້າຕັ້ງນີ້ ເຮືອນນີ້ແມ່ນນີ້ ເອົາມາພີ້ເຈົ້າ ມາພີ້ກໍໄດ້ ມາຢືນກັນ. ເອີ ຖ້າຕັ້ງເຮືອນນີ້ໄດ້ມ້າງບໍ່ນີ້? ມ້າງ. ເອີ. ຢູ່ຕູບ. ຕ້ອງປຸກຕູບຢູ່ໃສບັດນີ້? ປຸກຕູບມັນນີ້. ຕ້ອງມ້າງຕົວນີ້ກ່ອນເນາະ. ໂດຍ. ຊັ້ນມັນປຸກບໍ່ໄດ້ເນາະ. ເອີ ເພາະວ່າມັນມີແຕ່ບ່ອນນີ້ເນາະ ທີ່ຕັ້ງເນາະ. ໂດຍ. ຕ້ອງມ້າງລົງໄປຕູບກ່ອນ. ໂດຍ. ເຮືອນເກົ່າລະມັນກໍຊິຫັກບໍ່ໄດ້ເນາະ. ໂດຍ. ຫັກໝົດ. ບໍ່ເຫຼືອຫຍັງແລ້ວເນາະ. ເອີ ຈັກໜ່ອຍນ້ອງລັງມັນກໍໄປລ້ຽງງົວອີກແລ້ວພີ່ນ້ອງເອີຍເນາະ. ໄປເບິ່ງບ່ອນອັນ ຫຼັບບ່ອນນອນເຮົາອີກກ່ອນ. ເອົາຫຍັງຂັງບັດນີ້ນະ? ຮະ? ບໍ່. ເອົາຜ້າຫົ່ມບໍ່? ໂດຍ. ເອົາຜ້າຫົ່ມ. ຜ້າຫົ່ມບໍ່? ໂດຍ. ໂອ້ຍເນາະ. ຮຶບ ເຮີ້ຍ ໂອ້ຍເນາະ. ເອີ ລຸ້ນເຕະ ອັນວ່າອັນໂຕນີ້ເປີດຂຶ້ນໄປນຳອັນນີ້ເນາະ. ໂອ້ ຂາດຄັກຂາດແນ່ພີ່ນ້ອງເອີຍ. ສຽນປັກຕີນ. ໄປຄ່ອຍໆເດີ. ໄປຄ່ອຍໆບໍ່? ໄປແຮງບໍ່ໄດ້ບໍ່? ເອີ ຊິຫັກເບິດເລີຍນີ້. ເບິ່ງ ເບິ່ງ. ຮະ? ອອກບໍ່ໄດ້ນະ. ເອີ ເອົາໂຕນີ້ຂັງໄວ້ນີ້ເນາະ. ອອກບໍ່ໄດ້ແລ້ວ. ອຸ້ຍ ໂອ້ ບ່ອນນີ້ນະ ອັນຕະລາຍນີ້ເນາະ. ຍ່າງໄປຍ່າງມານີ້ ຕົກຕຸ່ມລົງນີ້ເດ້ນີ້. ເປີດບໍ່ໄດ້. ຮະ? ນີ້ ເປີດບໍ່ໄດ້ຊ້ຳ. ເອົາຕົງນີ້ກໍໄດ້. ເອີ ມານັ່ງນີ້ກ່ອນ. ຫັກນີ້ພໍແຮງແນ່ເນາະ. ນີ້ ລາວກໍນັ່ງນອນຢູ່ນີ້. ໂອ້ໂຫ ເນາະ. ເອີ ໝ່ອງຜູ້ສາວສ່ຳນ້ອຍນອນ ພີ່ນ້ອງເອີຍ ນີ້ນະ. ຟືນໄຟກໍມີແຕ່ບ່ອນນັ້ນ ບ່ອນນີ້ແມ່ນໃຕ້ໂຄມມາແລ້ວກໍໄດ້ເນາະ. ນອນຜູ້ດຽວລາວບ່ອນນີ້. ໃຄຢູ່ທາງນີ້ມັນສູງແດ່ ທາງຫົວນອນນີ້ເນາະ ແຕ່ວ່າທາງນີ້ມັນຄ້ອຍ ທາງອັນຕີນນີ້ ມັນບໍ່ໄຫຼລົງບໍ່ເວລານອນ? ມັນບໍ່ໄຫຼລົງບໍ່? ບໍ່ໄດ້ໄຫຼເນາະ. ໂດຍ. ໂດຍ. ເອົາເນາະ ເຫັນທາງບ່າວຈັນເພິ່ນມາແຈ້ງຂ່າວດີທາງນ້ອງເພິ່ນແຫຼະ. ເອີ ທາງບ່າວຈັນມີຍອດເທົ່າໃດແລ້ວ ຮູ້ຈັກຢູ່ບໍ່? ຮະ? ບໍ່ຮູ້. ເອົ້າ ວ່າເພິ່ນມາແຈ້ງຍອດຈຳນວນເງິນນະ ບໍ່ແມ່ນບໍ່? ແມ່ນ ແຕ່ວ່າຂ້ອຍບໍ່ຮູ້ ເງິນມັນຫຼາຍ. ມັນຫຼາຍໂພດ. ໂດຍ. ເທົ່າໃດນະ? ຈັກ. ເອີ ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ອ້າວ ເຮັດຈັ່ງໃດບາດນີ້? ຫຼາຍສ່ຳໃດ? ກໍຂ້ອຍບໍ່ຮູ້ເລີຍນະ. ເຫັນບໍ່? ໄດ້ບໍ່ຊ່ຳ? ແຕ່ວ່າເຂົາບໍ່ໄດ້ເອົາມາເບິ່ງ. ຮະ? ເຂົາບໍ່ໄດ້ເອົາມາເບິ່ງ. ເອົ້າ ລາວບໍ່ໄດ້ເອົາອອກມາໃຫ້ເບິ່ງບໍ່? ໂດຍ. ໃຜຄືເຫັນເຈົ້າຈັບຢູ່? ອັນນັ້ນ 6 ລ້ານ 6 ລ້ານ 5. ເອີ ແຕ່ອັນຫຼາຍໆນັ້ນທ່ານບໍ່ໄດ້ອອກມາ. ໂດຍ. ເອີ 6 ລ້ານ 5 ແລ້ວກະມີມາ ອັນຕອນນັ້ນລາວວ່າ 20 ປາຍລ້ານ ແມ່ນບໍ່? ຈັກ. ບໍ່ຈັກເລີຍ. ໂດຍ. ບໍ່ຮູ້ເງິນ. ບໍ່ຮູ້ເງິນ. ໂດຍ. ເນາະ ທາງນ້ອງເພິ່ນບໍ່ຄ່ອຍຮູ້ພີ່ນ້ອງເອີຍເນາະ. ມີແຕ່ວ່າມີຍອດສົມທົບເຮັດເຮືອນຢູ່ເນາະ ແຕ່ກະບໍ່ຮູ້ວ່າໄດ້ເທົ່າໃດເນາະ. ແຕ່ກະຍັງຫຼາຍຢູ່ດອກພີ່ນ້ອງເນາະ ເຮັດເຮືອນເປັນຫຼັງ ຄືຮູ້ແຫຼະ ແຕ່ລະຫຼັງນີ້ແຕ່ 100 ປາຍລ້ານ. ດີໃຈຢູ່ບໍ່ລະ ຊິໄດ້ເຮືອນໃໝ່? ໂດຍ. ເນາະ ໄດ້ເຮືອນໃໝ່ແລ້ວບາດນີ້ ໃກ້ຊິໄດ້ບ່ອນຫຼັບບ່ອນນອນຄັກແດ່ເນາະ. ໂດຍ. ອັນນີ້ລະນອນ ຝົນຕົກຍາມໃດນັ່ງປຽກຕັດຍອດຢູ່ ນັ່ງຊ້ອນຢູ່ແຕ່ມຸມນັ້ນແຫຼະເນາະ. ໂດຍ. ເຫັນທາງແມ່ເຈົ້າວ່າເຈົ້າເປັນຄົນຂີ້ອາຍບໍ່ລະ? ອາຍຫຍັງ? ຈ້ະ. ຮະ? ຄືວ່າເວລາອັນຍາດພີ່ນ້ອງມາຫຼິ້ນນຳກໍອາຍ ບໍ່ກິນຮອດເຂົ້າຫວາ? ໂດຍ. ເປັນຫຍັງ ເປັນຫຍັງ? ຈັກແລ້ວ ແບບບາງຄົນບໍ່ຢາກຄົນ. ຮະ? ເພິ່ນບໍ່ຢາກຄົນປານໃດ. ບໍ່ມັກຄົນ. ເວລາຍາດພີ່ນ້ອງທາງພໍ່ມາກໍບາງເທື່ອບໍ່ກິນຮອດເຂົ້າດອກ. ໂດຍ. ເຮົາອາຍເພິ່ນບໍ່ ຫຼືວ່າຈັ່ງໃດ? ຈັກແຫຼະ ແບບວ່າເຮົາຢ້ານ. ຢ້ານ? ໂດຍ. ຢ້ານຫຍັງນະ? ຢ້ານເຂົາ. ຮະ? ເຂົາມາບ້ານເຮົາແລ້ວແບບເຮັດຕົວແບບໃດກໍຂ້ອຍຢ້ານກັນ. ຢ້ານເນາະ? ໂດຍ. ເອົາ ບັດໄປລ້ຽງງົວບໍ່ຢ້ານບໍ່? ບໍ່. ຫັ້ນ ຢ້ານລະວ່າເນາະ. ອາຍຢ້ານຄົນນະ ເວົ້າງ່າຍ. ແລ້ວບ່າວມາຊິບໍ່ຢ້ານບໍ່? ຢ້ານຢູ່. ຢ້ານແບບໃດ? ເອົາ ເວົ້າມາດູ. ຢ້ານແບບ ຂ້ອຍບໍ່ມັກຄົນແບບວ່າເວົ້າສຽງດັງ ຂ້ອຍຢ້ານແຮງ. ຢ້ານຄົນສຽງດັງ. ໂດຍ. ດຽວຊິມີຄົນສຽງດັງກວ່ານີ້ອີກຢູ່. ບອກວ່າບໍ່ຕ້ອງເວົ້າກໍໄດ້ ສຽງດັງຂ້ອຍຢ້ານ. ສຽງດັງນີ້ຢ້ານເລີຍ. ໂດຍ. ຕົ້ນປາຍສາເຫດເປັນຫຍັງຄືຢ້ານຄົນສຽງດັງ? ແບບວ່າເໝືອນວ່າເຂົາຢາກຮ້າຍເຮົາ. ຢາກຮ້າຍເຮົາ. ໂດຍ. ມີຄົນເຄີຍຮ້າຍເຈົ້າບໍ່? ມີຢູ່. ຮ້າຍເຈົ້າສຽງດັງ. ໂດຍ. ແລ້ວເຈົ້າຈື່ເລີຍ? ຈື່ເລີຍ. ຕອນນັ້ນເຈົ້າຈັກປີ? ຕອນນັ້ນຈື່ຢູ່ບໍ່? ປະມານຈັກປີ? ກະເອົາກໍໄດ້. ຍັງນ້ອຍໆນະ. ຍັງນ້ອຍ. ໂດຍ. ໃຜຮ້າຍ? ພໍ່ແລະແມ່ແຫຼະ. ພໍ່ແລະແມ່. ເພິ່ນຮ້າຍສຽງດັງບໍ່? ໂດຍ. ກໍເລີຍອັນແບບເຮົາຢ້ານສຽງດັງເດ້ບັດນີ້ນະ. ໂດຍ. ໝູ່ ຫຼືວ່າໃຜກໍຢ່າ ແບບວ່າເວົ້າດັງເວົ້າຮ້າຍເຮົານີ້ ເຮົາຢ້ານເລີຍ. ໂດຍ. ຊ່ຳລະວ່າເວົ້າດັງຢູ່ບໍ່? ບໍ່ປານໃດ. ບໍ່ປານໃດເນາະ. ໂດຍ. ຄຳຄົນເວົ້າອັນວ່າແບບໜ້າເຄັ່ງໆ ຮ້າຍ ນີ້ຢ້ານບໍ່? ເປັນຄົນຢ້ານສຽງດັງເນາະ ບໍ່ມັກຄົນສຽງດັງ ເວົ້າດັງ. ເວົ້າງ່າຍ ເຄີຍພໍ່ກັບແມ່ເວົ້າສຽງດັງແຕ່ນ້ອຍເນາະ. ໂດຍ. ເລີຍມັນຄິດຢ້ານເລີຍ. ເນາະ. ເອົາ ຈັກໜ້ອຍກໍໄປຫາລ້ຽງງົວ ລ້ຽງງົວແລ້ວກໍກັບມາຄ່ຳໆເນາະ ພີ່ນ້ອງເອີຍເນາະ. ແຕ່ຕອນເຊົ້າມານີ້ແມ່ນໄປຫາໜໍ່ໄມ້. ໂດຍ. ວານນີ້ກໍໄປຫາໜໍ່ໄມ້ຊີ້ລະ? ໄປຫາຢູ່. ຕ້ອງທຸກມື້ແມ່ນບໍ່? ມື້ກໍພັກໆຢູ່. ບາງມື້ພັກກໍພັກ. ໂດຍ. ຄຳເຮົາໄປຊຸມື້ລະເຮົາກໍບໍ່ໄຫວແລ້ວເມື່ອຍ. ໂດຍ. ໄກແຕ່ບໍ່ເຈົ້າໄປຫາໜໍ່ໄມ້ແຕ່ລະມື້? ບໍ່ໄກປານໃດ. ທາງນີ້ບໍ່? ໂດຍ ປະມານຢູ່ພູນັ້ນນະ. ຢູ່ພູນີ້? ຢູ່ພູໃກ້ໆ. ຕ້ອງໄປຫາໜໍ່ໄມ້ກ່ອນພີ່ນ້ອງ ແຕ່ລະມື້ແຕ່ລະເວັນ ຫາແຕ່ລະເຊົ້າເນາະ. ເພິ່ນຫ້ອຍໄວ້ຢູ່ອັນລິມທາງຫັ້ນເດ້ ຢູ່ກະຕູບ ຂອງແມ່ກໍຕ່າງຫາກ ຂອງເຈົ້າກໍຕ່າງຫາກເນາະ. ໂດຍ. ຂາຍຖົງ 20 ພັນບໍ່? ໂດຍ ປະມານ ຖົງ 20 ພັນກໍຫຼາຍຢູ່ເດ້ດຽວນີ້ ເພາະວ່າໜໍ່ໄມ້ມັນຫຼາຍເດ້ ຂາຍຍາກ ຢູ່ໃສກໍຫຼາຍຊ້ຳ. ແຖວບ້ານດົງຍັງຫາບກັນແຊວຊະຢູ່ ເພິ່ນຫາບຂາຍນະ ຫາບເລາະຂາຍ. ອັນນີ້ດີຢູ່ ບໍ່ໄດ້ຫາບເລາະຂາຍ ມີແຕ່ຄົນຂີ່ລົດຜ່ານມາແລ້ວກໍຊື້ເນາະ. ໂດຍ. ໃສ່ຊຸດນີ້ບໍ່ໄປລ້ຽງງົວ? ໂດຍ ໃສ່ຊຸດນີ້ເລີຍ. ຄຳວ່າຝົນຕົກນີ້ກໍປຽກເນາະ. ໂດຍ. ປ່າເປັນປ່າຮົກບໍ່ເຈົ້າໄປ ຫຼືວ່າບໍ່ໄດ້ຮົກ? ຮົກ ໝ່ອງລ້ຽງງົວນະ. ຮົກ. ຮົກບໍ່? ໂດຍ. ມີແຕ່ວ່າບໍ່ໃຫ້ງົວນີ້ໄປກິນມັນເນາະ. ໂດຍ. ແລ້ວກໍກິນເຂົ້າ ມີທັງມັນທັງເຂົ້າເດ້ເນາະ. ບ່ອນໃດໃກ້ສວນມັນກໍແມ່ນປ່ອງໆ ມັນໄປສາຍດຽວນະເນາະ. ຮັດຫຍັງເຈົ້າໄປນີ້ນະ? ເຈົ້າເຮັດຫຍັງ? ຈັກ. ຮະ? ແມ່ປີ້ງບໍ່? ໂດຍ. ແມ່ປີ້ງບໍ່? ຄືຊິແມ່ນແມ່ປີ້ງ. ກິນເຂົ້າເຊົ້າກັບຫຍັງມື້ນີ້? ກິນກັບໝີ່. ກັບໝີ່. ໂດຍ. ຖາມເທື່ອໜຶ່ງໄດ້ບໍ່? ຖາມເທື່ອໜຶ່ງໄດ້ເນາະ. ໂດຍ. ລືມ. ກິນຕົ້ມໝີ່ເນາະ. ຄັນໄປລ້ຽງງົວນີ້ແມ່ນມີແຕ່ເອົາແຕ່ນ້ຳເນາະໄປເນາະ. ໂດຍ. ເຈົ້າບໍ່ກິນເຂົ້າກັນບໍ່ລະ? ຈັກໜ້ອຍມັນກໍຊິທ່ຽງແລ້ວນີ້ ໃກ້ແລ້ວນີ້. ຖ້າຫິວກໍໄປເລີຍ ບໍ່ຢາກກິນກໍໄດ້ເຂົ້າ. ໄປເລີຍ. ໂດຍ. ບໍ່ກິນ. ໂອ້ ມັນກໍເທົ່າກັບມື້ໜຶ່ງນີ້ເຈົ້າກິນເຂົ້າແຄ່ສອງເທື່ອບໍ່? ມື້ໜຶ່ງ ໂດຍ. ອໍ ມື້ໜຶ່ງກໍສອງເທື່ອ ເພາະວ່າຊ່ວງນີ້ເຈົ້າໄປລ້ຽງງົວ ເຈົ້າບໍ່ໄດ້ກິນເດ້. ໂດຍ. ມາກິນກັນຕອນແລງແລ້ວຫວາ? ໂດຍ. ຕອນ 6-7 ໂມງນີ້ເນາະ. ໂດຍ. ຫຼັງຈາກອາບນ້ຳອາບທ່າແລ້ວ ກໍມາແຕ່ລ້ຽງງົວ. ຕອນເຊົ້ານີ້ ຕອນໄປຫາໜໍ່ໄມ້ກໍບໍ່ໄດ້ກິນເນາະ. ໂດຍ. ກັບມາ. ໂດຍ. ກັບມາລ້າງໜໍ່ໄມ້ແລ້ວ ສົ້ມໜໍ່ໄມ້ແລ້ວ ແລ້ວກໍຈັ່ງໄດ້ກິນເຂົ້າ. ໂດຍ. ຮອດໂມງແລ້ວກໍໄປເລີຍ. ຮອດໂມງກໍໄປເລີຍ. ໂດຍ. ແມ່ນບໍ່ໄດ້ກິນຮອບ 11 ໂມງ ແມ່ນບໍ່ໄດ້ກິນເນາະ ມີແຕ່ວ່າມາກິນຮອບອັນວ່າຄ່ຳເອົາເລີຍ. ໂດຍ. ເສື້ອນີ້ໄປໝຸ່ນປ່າໜໍ່ໄມ້ນີ້ ປຽກໆຢູ່ນີ້ ແມ່ນບໍ່? ໂດຍ ຊົງກໍຄືກັນ ແຕ່ວ່າປ່ຽນແລ້ວ. ປຽກເດ້ເນາະ ຝົນຕົກເນາະ. ໂດຍ. ຝົນຕົກມັນປຽກເດ້ພີ່ນ້ອງ. ໝຸ່ນປ່າໜໍ່ໄມ້ໜໍ່ມັນ ມາຫ້ອຍຂາຍຄືເກົ່າເນາະ ແຕ່ລະມື້ ຊີວິດປະຈຳວັນ. ຕອນເຈົ້ານ້ອຍໆກວ່ານີ້ ເຈົ້າກໍໄປຫາຢູ່ຕິໜໍ່ໄມ້? ອຸ້ຍ ກໍຕະຫຼອດ. ຕະຫຼອດບໍ່? ໂດຍ. ຊ່ວງອັນນ້ອງຜູ້ນີ້ຍັງນ້ອຍໆນະ. ຕອນທີ່ຍັງບໍ່ເກີດກໍຍັງຫາຢູ່. ຫາຢູ່ເນາະ. ໂດຍ. ເພາະວ່າອີຫຼ້າເພິ່ນນີ້ຊິໃຫຍ່ ເລີ່ມໃຫຍ່ປີນີ້ພີ່ນ້ອງເນາະ. ປີກ່ອນນີ້ຍັງນ້ອຍກວ່ານີ້ເດ້ເນາະ ເພາະວ່າເລີ່ມໃຫຍ່ປີນີ້ນະ. ອາຍຸກະສ່ຳກັນກັບເຂົາໃຈດີພີ່ນ້ອງເນາະ. ອັນນີ້ 13 ເນາະ. ໂດຍ. ສ່ຳກັນ ໄລ່ເລ່ຍກັນເລີຍເນາະ. ແຕ່ທາງນີ້ນີ້ ຕື່ນມາຕ້ອງໄປຫາໜໍ່ໄມ້ແຕ່ລະມື້ບາດນີ້ເນາະ. ຊີວິດປະຈຳວັນກໍແມ່ນຢູ່ກັບງົວເນາະ. ໂດຍ. ອ້າຍນີ້ຢຸດມື້ນີ້ບໍ່? ໂດຍ ອ້າຍຢຸດ. ບາງມື້ກໍປ່ຽນກັນເນາະ. ໂດຍ. ຖ້າເມື່ອຍກໍສອງຄົນນະ ສະຫຼັບກັນແມ່ນບໍ່? ກັບແມ່ນຳ. ກັບແມ່ ສາມບໍ່? ໂດຍ. ສາມຄົນ ປ່ຽນກັນໄປມາເນາະ. ໂດຍ. ນັ້ນແຫຼະເນາະ ກະດີມຸກດີໃຈນຳລະບ່າວ ກະເຫັນທາງເຈົ້າຊິມີບ່ອນຢູ່ບ່ອນເຊົາດີແດ່ແລ້ວເນາະ. ອັນນີ້ມາຢູ່ໝ່ອງອັນນ່າມັນຊິຫັກນີ້ລາວກໍໄດ້ເນາະ. ຝົນຕົກມາຈັ່ງໃດ ໂອ້ຍເນາະ ນ້ຳຝົນຕົກຝົນພະລົງມາເນາະ. ມັນຫັກເບິດແຫຼະພີ່ນ້ອງເອີຍ. ອີ່ຫຍັງກໍໄດ້ ຖືວ່າໜັກຢູ່. ອ້າຍກະທິງເຈົ້າບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ ໄປແລ້ວ. ໄປເຮັດວຽກຢູ່ໃສ? ໄປຢູ່ບ້ານດົງ. ຢູ່ບ້ານດົງ. ໂດຍ. ໄປກັບບໍ່ ຫຼືວ່ານອນພຸ້ນ? ນອນ. ນອນ. ລົດກັບ. ກັບມາ. ອໍ ຄ່ຳໆແລ້ວກັບມາ. ໂດຍ. ໂດຍ ໂດຍ. ເອົາເນາະ ມີແຕ່ວ່າມື້ນີ້ນ້ອງເພິ່ນກໍຊິໄປລ້ຽງງົວ ແລ້ວກໍກັບມາຄ່ຳໆເນາະ. ເພາະວ່າມື້ໃດເມື່ອຍກໍປ່ຽນກັນເນາະ. ແຕ່ວ່າເລື່ອງຫາໜໍ່ໄມ້ນີ້ ກະໄປແດ່ ຢຸດແດ່ ບາງມື້ບໍ່ໄຫວກໍຢຸດເນາະ. ໂດຍ. ຫາຕະຫຼອດຕັ້ງແຕ່ນ້ອຍພຸ້ນແຫຼະ ລາວກໍໄດ້ຫາໜໍ່ໄມ້ຂາຍຢູ່ນີ້ ກໍຄືບໍ່ໄດ້ເຄີຍຢູ່ຊື່ໆນະເນາະ. ຫາໜໍ່ໄມ້ໜໍ່ມັນນະ ບໍ່ໄປຫາກໍບໍ່ໄດ້ເນາະ. ໂດຍ. ຢາກໄດ້ເງິນຊື້ເຂົ້າຊື້ນ້ຳນີ້ແຫຼະຫຼັກໆເລີຍ. ເຈົ້າເຮັດໄຮ່ຢູ່ບໍ່ປີນີ້? ບໍ່ໄດ້ເຮັດເຫຼືອ? ບໍ່ມີດິນ. ບໍ່ໄດ້ມີເຮັດເລີຍບໍ່? ມັນອີ່ຫຍັງກໍບໍ່ໄດ້ມີບໍ່ຂອງເຈົ້າ? ໂດຍ. ມີແຕ່ດິນບ່ອນຢູ່ນີ້ແຫຼະ. ມີແຕ່ດິນບ່ອນຢູ່ຢ່າງດຽວເລີຍ? ໂດຍ. ພວກສວນມັນສວນໄຮ່ນີ້ບໍ່ມີເນາະ? ບໍ່ມີ. ຫາເງິນຊື້ເຂົ້າກິນເປັນຫຼັກເລີຍນະພີ່ນ້ອງເນາະ. ເພາະວ່າມັນບໍ່ມີເດ້ ໄດ້ມາແມ່ນຊື້ເຂົ້າເນາະ ເກືອ ພິກ ແປ້ງນົວ ນັ້ນແຫຼະ. ຍັງດີແຕ່ວ່ານ້ຳໃນບໍ່ໄດ້ຊື້ເນາະ ມີນ້ຳມີໃນໃຊ້. ໄຟກໍມີ. ນ້ຳກິນນີ້ກໍແມ່ນກິນນ້ຳອັນນັ້ນແຫຼະເນາະ. ໂດຍ. ກິນນ້ຳນີ້ບໍ່ ນ້ຳก๊ອກນີ້ບໍ່ ຫຼືວ່າຈັ່ງໃດ? ນ້ຳນີ້ແຫຼະຕິ. ຮະ? ນ້ຳก๊ອກນີ້. ຝົນຕົກມາກໍຕ້ອງນ້ຳຝົນໃສ່ນຳເນາະ. ເອົາຊະເນາະ ໃກ້ເວລາເພິ່ນຊິໄປລ້ຽງງົວລ້ຽງຄວາຍແລ້ວພີ່ນ້ອງເອີຍເນາະ. ມີແຕ່ວ່າດຽວໄປຫາເບິ່ງເຂົ້າຕົ້ມຂະໜົມໃຫ້ນ້ອງເພິ່ນໄປກິນ ພໍໄດ້ໄປລ້ຽງງົວກ່ອນພີ່ນ້ອງເອີຍເນາະ ຍຳກິນໄປນຳທາງເນາະ. ເອົາ ມາຮອບນີ້ກໍຖືວ່າມີຂ່າວດີທາງບ່າວຈັນເນາະ ມີຍອດສົມທົບເຮັດເຮືອນເຮັດຊານພີ່ນ້ອງເອີຍເນາະ. ແຕ່ກໍຍັງຊິຂາດຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງເອີຍ ຊ່ອຍໆກັນເນາະ. ໄປ ດຽວໄປເອົາຂະໜົມນຳລາວບ່າວ ໄປ ພໍໄດ້ກິນລະຫວ່າງລ້ຽງງົວເນາະ ພໍບໍ່ຫິວ ໄປ. ໂອ້ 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 ລະວັງເດ້ ມັນບໍ່ຫັກ. ໂອ້ ລະວັງເດ້ແຖວນີ້ນະເນາະ. ໂອ້ ອຶບ ໂອ້ ໂອ້ ເກືອບແມ່ນຫົວທິ່ມລົງ. ໄດ້ເຫັດພ້ອມເດ້ນີ້ເນາະ. ເຫັດຫຍັງນີ້ນະ? ເຫັດຂາວ ເຫັດ ເຫັດຂາວ. ອັນນີ້ຕັດມື້ເຊົ້າຕິ? ຍັງຊິເອົາຈັກຕັດຢູ່ເດ້ເນາະ. ອ່ອນ ຕັດກຽມຕັ້ງເຮືອນເນາະ. ມາ ມາຫາເບິ່ງຕົ້ມຂະໜົມໃຫ້ນ້ອງເພິ່ນກ່ອນ. ໂຮງສີເຂົ້າກໍຍັງສີຢູ່ເນາະ ຍັງໃຊ້ໄດ້ປົກກະຕິພີ່ນ້ອງ. ໂອ້ ໂຮງສີເຂົ້າລາວ ນັ້ນເດ້ ວ່າ ເອົາລະ ຂະໜົມ ຂອບໃຈ ກິນເດີ ຂະໜົມແຫຼະ ໄປລ້ຽງງົວວະ ກິນຍາມຢາກເຂົ້າ. ໄປຊັ້ນຢູ່ ມີແຕ່ວ່າບ່າວບຸນກໍຊິອອກກ່ອນເດີ. ໂດຍ. ດຽວພໍ້ກັນໃໝ່ ຈັ່ງໃດກັນເນາະ ກັບມາແຕ່ລ້ຽງງົວລ້ຽງຄວາຍພຸ້ນແຫຼະ. ຢູ່ດີມີແຮງ ສະບາຍດີ ສະບາຍດີລະ. ໂອເຄ ມາຂໍໄມກ່ອນ ໄປເນາະ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກໍມາຫາທາງນ້ອງລັງເນາະ ກໍຖືວ່າມີຂ່າວດີເລື່ອງເຮືອນເລື່ອງຊານເນາະ. ທາງບ່າວຈັນໄດ້ມາແຈ້ງຂ່າວດີນ້ອງເພິ່ນແລ້ວ ແຕ່ວ່າຖາມນ້ອງເພິ່ນເລື່ອງເງິນ ນ້ອງເພິ່ນກໍບໍ່ຄ່ອຍຮູ້ຈັກເນາະ ມີແຕ່ວ່າເງິນມັນຫຼາຍແລ້ວວ່າ ບໍ່ຮູ້ເນາະ. ເອົາ ສຳລັບຄລິບນີ້ກໍລ່ຳລາແດ່ເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນແຟນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ເອົາ ພີ່ນ້ອງໄປແລ້ວ ສະບາຍດີ ໄປ ບາຍບາຍ.